ຜູ້ຊົມ ສະຖານີເຂົ້າ ເສັ້ນທາງໄປຫາສະຖານີລົດໄຟນະຄອນຫຼວງວຽງຈັນ. ຕອນນີ້ເວລາ 4 ໂມງ 29 ນາທີ ພໍດີມີວຽກຢູ່ນີ້ໜ້ອຍໜຶ່ງ ກະເລີຍມາທາງນີ້. ກະບໍ່ມີຫຍັງຫຼາຍເຈົ້າ ພຽງແຕ່ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມໄດ້ເບິ່ງນະເຈົ້າ. ອັນນີ້ແມ່ນທາງເບື້ອງຫຼັງເນາະ ປິ່ນໜ້າໄປທາງຫຼັງ ເພາະວ່າເຮົາກຳລັງມຸ່ງໜ້າເພື່ອຈະເຂົ້າສະຖານີເດ້ຕອນນີ້. ອັນຊ່ວງໜຶ່ງກໍຄືວ່າ ເຂົ້າໄປສະຖານີແລ້ວໄປສົ່ງລູກຄ້າ ແລ້ວສົມມຸດວ່າຈັ່ງຊີ້ເນາະ ໄປຮັບພີ່ນ້ອງຈັ່ງຊີ້ນະ ບໍ່ໄດ້ເກັບເງິນໄດ໋ ຄັນບໍ່ຮອດ ອັນນ່າ ຈັກນາທີພຸ້ນລະ 10 ນາທີບໍ. ແຕ່ວ່າຊ່ວງໜຶ່ງແອດມິນໄປແລ້ວ ເຮົາກໍໄປສົ່ງປຶບອອກມາລະ ເພາະວ່າເກັບ ເພິ່ນວ່າໃຫ້ເຫດຜົນວ່າ ຍ້ອນວ່າມັນອີ່ຫຍັງບໍ່ລະເພ ລໍຖ້າຫົວໜ້າມາຕັ້ງແຕ່ຈີນ ຫຍັງປະມານນັ້ນເຈົ້າ. ກໍເລີຍວ່າເພິ່ນບອກວ່າ ສັ່ງກ່ອນໃຫ້ເກັບກ່ອນ ປະມານນີ້. ເຮົາກໍໃນຄວາມຄິດມັນກໍບໍ່ຢາກຄັກປານໃດເນາະ. ຄັນເຮົາໄປຈອດດົນຫັ້ນແມ່ນແທ້ ມັນໄປຕັນບ່ອນທີ່ເພິ່ນເຮັດວຽກເຮັດງານຫຍັງປະມານນັ້ນ. ແຕ່ວ່ານີ້ເຮົາກໍບໍ່ໄດ້ໄປດົນນະ ແຄ່ໄປຈອດແປັບໜຶ່ງຈັ່ງຊີ້ນະເຈົ້າທ່ານຜູ້ຊົມ ກໍບໍ່ຄວນຈະເກັບເນາະ ໃຫ້ດີແທ້ກໍດີ ເພາະເຮົາເອົາລູກຄ້າໄປໃຫ້ຫັ້ນນະ ເຮົາເອົາລູກຄ້າໄປໃຫ້ ບໍ່ແມ່ນວ່າເຮົາໄປຕັນໄປຫຍັງປະມານນັ້ນ. ເອົາລູກຄ້າໄປໃຫ້ ໄປຮັບລູກຄ້າ ມັນກໍເວົ້າເຖິງການທີ່ແບບວ່າຕ້ອງໄດ້ສິດຜົນປະໂຫຍດຫັ້ນແຫຼະ ຂອງບໍລິສັດເພິ່ນເນາະ ປະມານນັ້ນ. ຈັ່ງໃດເຮົາຈະເຂົ້າໄປທາງໃນ ແຕ່ຕອນນີ້ຢູ່ນີ້ກ່ອນແປັບໜຶ່ງເນາະເຈົ້າ. ກະສຳລັບຄວາມຄືບໜ້າ ກະໃຫ້ທ່ານຜູ້ຊົມເບິ່ງນີ້ແຫຼະ. ດຽວແອດມິນຊູມໃຫ້ເບິ່ງເຈົ້າ. ເພິ່ນມີການສ້າງສາເດ້ນີ້ ບ່ອນອ້ອມຂ້າງເນາະ. ດຽວແອດມິນຊູມໃຫ້ເບິ່ງ ຈະເປັນສ້າງຕຶກຫຍັງບໍ່ແຫຼະນີ້ນະເຈົ້າ. ນີ້ເນາະ ເປັນຕຶກໃໝ່ ນີ້ ສ້າງຢູ່ບ່ອນຂ້າງສະຖານີເລີຍເດ້ນີ້ເຈົ້າ ຂ້າງສະຖານີເລີຍ. ສະນັ້ນ ໃນກຳນົດທີ່ເພິ່ນບອກວ່າ ຕ້ອງໃຫ້ແບບວ່າ ມີການສ້າງສາໃນຈຸດປິ່ນອ້ອມສະຖານີ ເຮົາກໍເຫັນວ່າເພິ່ນກໍເລີ່ມເຮັດແລ້ວເດ້. ມີຫຼາຍຢ່າງຢູ່ເນາະເຈົ້າ ມີຫຼາຍຢ່າງຢູ່. ຕຶກນີ້ກໍເກີດຂຶ້ນຕະຫຼອດຫັ້ນແຫຼະ. ນີ້ກໍເປັນ ເອົາໄປເອົາມາກໍເປັນບ່ອນຄ້າຂາຍ ກໍເຮັດໃຫ້ພໍ່ແມ່ພີ່ນ້ອງເຮົາກໍໄດ້ເງິນໃຊ້ຍ້ອນເນາະ ຂາຍເຄື່ອງມັນກໍພໍໄດ້ຢູ່ເດ້ ປະມານນັ້ນນະ. ລົດສະຖານີ ສ່ວນໃຫຍ່ລົດນີ້ຮັບລູກຄ້າກໍຊິໄດ້ຈອດຢູ່ນອກທາງຈັ່ງຊີ້ແຫຼະ ເຂົາກໍບໍ່ຢາກເສຍເງິນເນາະ. ແນວເຂົ້າໄປແລ້ວກໍເສຍເງິນ 10,000 ກີບຈັ່ງຊີ້ຫັ້ນນະ ມັນກໍບໍ່ຢາກຄັກປານໃດແລ້ວເວີຍ. ໃຫ້ດີແທ້ກໍບໍ່ເກັບຊະ ໄປສົ່ງລູກຄ້ານີ້ກໍສົ່ງປຶບອອກມາ ກໍບໍ່ຄວນເກັບ. ຄັນໄປຈອດດົນຮອດ 10 20 ນາທີ ອັນນັ້ນກໍເຫັນດີນຳຢູ່ເຈົ້າ ເພາະວ່າສະຖານີມັນກໍມີຈຳກັດເນາະ ລົດໃຫຍ່ຈອດຜູ້ດຽວມັນກໍຖືວ່າເຕັມແລ້ວຫັ້ນນະເຈົ້າ. ມີຫຍັງຫຼາຍກໍມາຝາກມາຕ້ອນ ຢ່າລືມເຈົ້າ ຊ່ອງແອດມິນບໍ່ສາມາດສ້າງລາຍໄດ້ໄດ້ ຖ້າຫາກທ່ານຜູ້ຊົມຢາກສະໜັບສະໜູນປະກອບສ່ວນນ້ຳຈິດນ້ຳໃຈຂອງທ່ານ ກໍເຂົ້າໄປເບິ່ງໄດ້ຢູ່ທີ່ QR Code ທີ່ແອດມິນໄດ້ໂພສລົງເນາະເຈົ້າເນາະ. ຂອບໃຈນະເຈົ້າ.